າຈອນເປັນສີແດງ. ສັງເກດໄດ້ວ່າປະໂຫຍກນີ້ຄືສິ່ງທີ່ເຮົາຄວນເຮັດ, ຄວນປະຕິບັດຕາມເພື່ອຄວາມປອດໄພໃນການຂັບລົດ. ຄືຂໍ້ສອງ ບັດນີ້ shouldn't ເຮົາຈະຕື່ມ not ໃສ່ ມັນກໍຈະກາຍເປັນປະຕິເສດ. ລະອຽດແລ້ວບໍ່ ຄືມັນຍັງໄງເນາະ ເນາະ ເຂົ້າໃຈເນາະ ຄືຈິນຕະນາເນາະ ສຸວັນນະເນາະ ອະທິບາຍມາເມື່ອກີ້ ອາຈານເນາະ ເຄຍຫຼາຍເນາະ ຄືວ່າ should ກໍໝາຍວ່າຄວນເນາະ shouldn't ກໍບໍ່ຄວນ ກໍເທົ່ານີ້ ແຕ່ວ່າສິ່ງນີ້ຄືອາຈານອະທິບາຍ ຄືວ່າ should ມັນຈັດໃນຮູບແບບຂອງໝວດຂອງ modal auxiliary verb ເນາະ modal auxiliary verb ເນາະ ຄື verb ສ່ວນເນາະ ຕົວຢ່າງຄື ມັນເມື່ອເປັນ modal auxiliary verb